ຂັນຕຳແຈ່ວ ພີ່ນ້ອງເອີຍ ຊ່ວງນີ້ ໃສ່ປາແດກບໍ່? ນີ້ພີ່ນ້ອງ ເຮືອນຄົວຂ້ອຍກໍໄດ້ ງ່າຍ. ພິກເຜັດຫຼາຍ ບໍ່ຕຳຫຼາຍ. ໜ້ອຍໜຶ່ງ ບ່ວງໜຶ່ງບໍ່? ມັນເຜັດ. ສຸກແລ້ວ ປາໂຕ ນີ້ພີ່ນ້ອງ ປາໂຕ ສຸກແລ້ວ ສຸກແລ້ວ. ປາ 2 ໂລ ອີ່ມແລ້ວກໍ ຕັກຕອນມັນ ຕັກຕອນມັນ. ໃສ່ໄຂ່ມົດແດງເດ້. ມົດແດງມື້ນັ້ນໄດ້ໃສ່ເບິດບໍ່? ໝົດແລ້ວກໍ ຍັງນະ ກໍໃຫ້ເຂົາໃສ່ອັນນີ້ແຫຼະ. ຕັກເອົາມາອີກໂຕນັ້ນ. ມາພີ່ນ້ອງ ມາກິນເຂົ້ານຳກັນເດີພີ່ນ້ອງເດີ. ມັນເລີຍຫັ້ນ. ໂອ້ຍ ຕ້ອງສະມາຮ້ອນແທ້ເດີພີ່ນ້ອງເດີ. ເອົາ ເສນໄກ່ແດ່ເດ້ນີ້ພີ່ນ້ອງເອີຍ ປານິນໃຫຍ່. ໂອ້ ຕົ້ມສະມາ ຕົ້ມປານິນໃສ່ອັນຜັກກະແຍງ. ກາງເລີຍ ກາງ ກາງ. ຮອບ ຜັກບົວບໍ່ມີ. ແຈ່ວຂ່າເດ້ເນາະ. ຂ່າອ່ອນ. ຫົວບໍ່ມີ ໃສ່ຜັກກະແຍງ. ຢາກໃຫ້ໄປຕະຫຼາດມາກ່ອນຈັ່ງເຮັດ. ຖ່າຍສວຍ ມັນຮ້ອນ ກໍຕ້ອງຖ່າຍ. ໂທລະສັບຕົວນີ້ມັນຮ້ອນ ຖ່າຍບໍ່ໄດ້. ຕົວໃຫຍ່ຄັກອີ່ຫຼີ. ຄັນມັນເປັນຊັ້ນນີ້ ເອົາມາກ້ອຍກໍໄດ້ເນາະ. ຄັນມັນຢູ່ໃນສະພາບຕົງນີ້ ກ້ອຍກໍໄດ້. ເປົາຕົ້ນມື້ນັ້ນແຊບບໍ່ຫຳ? ຈະຕົ້ມມື້ນັ້ນແຊບບໍ່? ຖາມເຂົາບໍ່ເຄີຍກິນ. ເຈົ້າບໍ່ກິນ? ເຮົາຄົນເຮັດ ເຮົາບໍ່ຮູ້ລົດຊາດຫຍັງດອກ ເຮົາກິນເລີຍ. ຫຼືວ່າເຈົ້າບໍ່ກິນ? ແຊບແທ້ ກິນໝົດທັງນ້ຳທັງຕອນ ໄຂ່ມົດແດງກໍໝົດ. ຕົ້ມແດ່ເປັນປຸງ. ຜັກກະແຍງ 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 ເອົາມາຜັກກະແຍງ ແຊບຕົວະ. ແຊບ. ເປັນໃດ ມັນຢາກບໍ່? ມັນຢາກກໍບໍ່ກິນເຖີ ມາເພີນບໍ່ໄດ້ເດ້ ເພີນ ເພີນກິນບໍ່ດີ ອ້ວນ. ເຮົາບໍ່ຢາກບໍ່ເພີນ ເຮົາບໍ່ເພີນ ຫົວຜັກກະແຍງ. ຄັນບໍ່ໄດ້ ຄັນບໍ່ກິນຕອນມັນກໍບໍ່ ມັນມີກິ່ນປານໃດດອກ ຜັກກະແຍງ. ມັນຖືກກາງບໍ່? ກໍມີກາງໜ້ອຍບໍ່? ເຮັດອະໄລຊ້ຳເນາະ. ສ່ຳນີ້ເດີພີ່ນ້ອງເດີ ຄລິບໜ້າຈະພໍ້ກັນໃໝ່ພີ່ນ້ອງ.